ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍເປັນມື້ວັນພຸດທີ 17 ເນາະ. ມື້ນີ້ກໍເຮົາພາພີ່ພານ້ອງ ພີ່ນ້ອງມາແຕ່ທາງບ້ານນາຫົວຂົວ ເພິ່ນມາແຕ່ໄທແດ່ເນາະ ກໍມາຫາຂ້າພະເຈົ້າ ເພິ່ນຢາກມາບາມາແກ້. ມື້ນີ້ກໍພາພີ່ພານ້ອງມາເບິ່ງບັນຍາກາດເນາະ ຢູ່ວັດພະທາດພະນົມ ພະທາດພະນົມນ້ອຍເນາະ ຢູ່ບ້ານເຮົານີ້ແຫຼະ ບ້ານເຮົາເມືອງເຮົານີ້ແຫຼະ ຢູ່ບ້ານຫຍັງ ໜອງແປ້ນບໍ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງ. ພາພີ່ພານ້ອງນີ້ຮອດແລ້ວເດ້ພີ່ນ້ອງເອີຍ. ຝາກກົດໄລກົດຕິດຕາມເດີພີ່ນ້ອງເດີ ຈາກຄລິບຈາກຊ່ອງຂອງບ້ານສວນແດນດອຍພີ່ນ້ອງ. ອັນນີ້ຄືຊິພາພີ່ພານ້ອງໄປເອົານັ້ນກັນເນາະພີ່ນ້ອງເນາະ. ອັນນີ້ກໍຄືແມ່ນອົງພະທາດເດີພີ່ນ້ອງເດີ. ກ່ອນຊິພາພີ່ພານ້ອງເຂົ້າທາງອົງພະທາດ ເຮົາກໍຊິຂຶ້ນໄປທາງຫໍແຈ້ກ່ອນພີ່ນ້ອງ ຂຶ້ນໄປເອົາຂັນກ່ອນ. ເພິ່ນ ທາງພີ່ນ້ອງເພິ່ນຊິມາແກ້ບະ ຫຼືວ່າມາບະນີ້ແຫຼະເນາະ. ເອົາ ຂຶ້ນທາງຫໍແຈ້ກ່ອນພີ່ນ້ອງ. ອັນນີ້ກໍເຮົາຂຶ້ນມາທາງຮອດຫໍແຈ້ເນາະພີ່ນ້ອງ. ອະນຸຍາດບາດຄຳເດີ ຂໍຖ່າຍຄລິບເດີພີ່ນ້ອງເອີຍ. ອັນນີ້ເພິ່ນຈະແຕ່ງຂັນໝາກເບັງໄວ້ເນາະ ເພື່ອຍາດຕິພີ່ນ້ອງ ຫຼືວ່າຍາດໂຍມເພິ່ນມາບະມາແກ້ ມາບົນມາບານເນາະ ເພິ່ນຈະມາບູຊາເອົາເນາະພີ່ນ້ອງເນາະ. ອັນນີ້ກໍໄດ້ ອັນນີ້ກໍຈະເປັນຂັນຫ້າແດ່ ຂັນແປດແດ່ ແລ້ວກໍຂັນໝາກເບັງເນາະພີ່ນ້ອງ. ນີ້ເພິ່ນເຮັດ ທາງບ້ານເພິ່ນເຮັດໄວ້ ເຮັດເພື່ອຍາດຕິພີ່ນ້ອງມາ. ອັນນີ້ກໍຈະເປັນຜ້າຖົງ ຫຼືວ່າສິ້ນເນາະ ເປັນແພ ກ່ອນທີ່ວ່າເຮົາຈະຂຶ້ນບ່ອນເຈດີ ແລ້ວເພິ່ນຈະໃຫ້ນຸ່ງສິ້ນເນາະ ປະເພນີລາວເຮົາ. ນີ້ກໍຈະເປັນບັນຍາກາດເນາະ ທາງເທິງ ທາງຫໍແຈກ ຫຼືວ່າທາງກຸຕິໃຫຍ່ເພິ່ນ ເພິ່ນຈະຕຽມເຮັດແບບວ່າມີສູດຫົດນ້ຳແດ່ ຫຼືວ່າແຕ່ງແກ້ບະເນາະພີ່ນ້ອງເນາະ. ນີ້ເຮົາກໍຊິພາຂຶ້ນໄປເບິ່ງທາງ ເຂົ້າໄປທາງວັດ ເຂົ້າໄປທາງທາດເນາະ. ໄປເບິ່ງນຳກັນພີ່ນ້ອງ. ນີ້ກໍເຮົາລົງມາຈາກຫໍແຈກແລ້ວເນາະ ເຮົາກໍຈະພາພີ່ນ້ອງເຂົ້າມາເບິ່ງທາງໃນອົງພະທາດ ເຂົ້າບ່ອນເດີນນີ້ແຫຼະພີ່ນ້ອງເອີຍ. ອັນນີ້ຈະເປັນອົງພະທາດພະນົມເດີພີ່ນ້ອງເດີ ອົງພະທາດພະນົມນ້ອຍ ພະທາດອົງຈຳລອງ ຫຼືວ່າຈັ່ງຊັ້ນແຫຼະເນາະ. ແຕ່ວ່າມັນຈະມີຕຳນານເດ້ພີ່ນ້ອງເອີຍ ຈະມີຕຳນານກ່າວຂານ ເປັນປະຫວັດສາດເນາະ ເປັນປະຫວັດສາດກ່າວມາແຕ່ດຶກດຳບັນພຸ້ນພີ່ນ້ອງເອີຍ. ນີ້ຂ້າພະເຈົ້າກໍຄືຊິຫາກະເກີດນຳຫຼັງນີ້ແຫຼະເນາະ ອົງພະທາດເພິ່ນ. ອັນນີ້ກໍຈະເປັນບ່ອນອອກຕົນຍາດໂຍມເພິ່ນມາບາມາແກ້ຢູ່ໃນນີ້ເນາະ. ຂໍອະນຸຍາດບາດຄຳເດີ ລູກຫຼານຂໍຖ່າຍເປັນວິດີໂອໃຫ້ພີ່ໃຫ້ນ້ອງເບິ່ງເດ້. ອັນນີ້ກໍຄືຢູ່ຝັ່ງລາວເດີພີ່ນ້ອງເດີ ຢູ່ບ້ານໜອງແປ້ນນີ້ລະ ເມືອງອຸທຸມພອນ ແຂວງສະຫວັນນະເຂດ. ອົງພະທາດພະນົມນ້ອຍ ອົງຈຳລອງ ເພິ່ນວ່າຊັ້ນເນາະ ຕາມເພິ່ນເຖົ້າແກ່ເພິ່ນເວົ້າ. ໄປ ເຮົາຈະພາຍ່າງອ້ອມທາງຂ້າງຂອງອົງພະທາດ. ເປັນລັກສະນະນີ້ພີ່ນ້ອງ ເປັນບ່ອນໜຶ່ງທີ່ວ່າສັກສິດເນາະ ສັກສິດອັນຄູ່ບ້ານຄູ່ເມືອງຂອງຊາວເມືອງອຸທຸມພອນເຮົານີ້ແຫຼະ. ມື້ນີ້ກໍບັນຍາກາດກໍມີໂອກາດໄດ້ມາພາພີ່ພານ້ອງ ພາຍາດຕິພີ່ນ້ອງ ເພິ່ນຫາ ເພິ່ນຢາກມາບາມາແກ້ວ່າຊັ້ນ. ມື້ກ່ອນເພິ່ນກໍບາແລ້ວ ໄດ້ເຫັນໝາກເຫັນຜົນ ມື້ນີ້ເພິ່ນກໍມາແກ້ບາດນີ້. ມື້ກ່ອນເພິ່ນມາບາພີ່ນ້ອງ ບໍ່ຜິດບໍ່ຖືກເນາະ ຂ້າພະເຈົ້າກໍໄດ້ ຟັງໄປນຳກັນນະພີ່ນ້ອງເອີຍ ຖືກຜິດກໍໄດ້ເນາະ. ເດ້ ອົງພະທາດພະນົມນ້ອຍ ອົງຈຳລອງ ປາລຸກຍັງ ອັນລູກຊາຍຫຼ້າກໍມານຳພຸ້ນ ຫາກະລົງໜອງແກ່ກະເປື້ອນ. ອັນນີ້ກໍຈະມາຮອດບ່ອນອົງທາງໜ້າຂອງພະທາດພີ່ນ້ອງ. ນີ້ ຝາກກົດຕິດຕາມເດີພີ່ນ້ອງເດີ ທາງຊ່ອງຢູທູບ ຈະມີທາງຊ່ອງຢູທູບແດ່ ແລ້ວກໍຢູ່ຕິກຕັອກແດ່ ແລ້ວກໍເປັນເຟສແດ່ ທາງບ້ານສວນແດນດອຍຫັ້ນລະ. ບັນຍາກາດ ຂ້າພະເຈົ້າກໍຊິມາໄຕ່ທູບລາ ໄປເອົາທູບມາລູກເດີ. ຝາກກົດຕິດຕາມເດີພີ່ນ້ອງເດີ. ຄລິບຈົບສ່ຳນີ້ໄປກ່ອນ.